ກໍຈະເລີນພອນນະ ຍາດໂຍມທຸກທ່ານທຸກຄົນ. ມື້ນີ້ພະອາຈານມີໂອກາດມາສັນພັດຕາຫານຢູ່ເຮືອນແມ່ໄພທູນເນາະ. ກະໄລຍະທີ່ມາສັນພັດຕາຫານເລື້ອຍໆ ມີໂອກາດ ກະຊິຄິດໃນໃຈເນາະ ຕັ້ງໃຈໄວ້ວ່າ ທຳມະເຮົາກໍມີໂອກາດໄດ້ຟັງມາຫຼາຍພໍສົມຄວນ. ພະອາຈານກໍເລີຍຄິດວ່າ ຢາກເອົາເລື່ອງກ່ຽວກັບບຸກຄົນສຳຄັນໃນສະໄໝພຸດທະການ ທີ່ເປັນໝວດບຸກຄົນທີ່ພະພຸດທະເຈົ້າໄດ້ຊົງຍົກຍ້ອງໄວ້ ກະມີທັງຝ່າຍພິກຂຸສົງ ແລ້ວກະຝ່າຍພິກຂຸນີ, ຝ່າຍອຸບາສົກ ແລ້ວກະຝ່າຍອຸບາສິກາ ທີ່ເປັນບຸກຄົນສຳຄັນໃນສະໄໝພຸດທະການ. ແຕ່ວ່າມື້ນີ້ຊິເອົາຝ່າຍຂອງອຸບາສິກາກ່ອນ ເນື່ອງຈາກແມ່ເຈົ້າເຮືອນເຈົ້າພາບ ຜູ້ອຸປະຖາກພະປະຈຳເປັນອຸບາສິການະ ເພື່ອໃຫ້ເຮົາໄດ້ຮູ້ວ່າ ອຸບາສິກາທີ່ພະພຸດທະເຈົ້າຍ້ອງສະໄໝພຸດທະການ ເປັນຕົ້ນກໍຄືນາງວິສາຂາຈັ່ງຊີ້ ໃນຊ່ວງຊີວິດຂອງເພິ່ນ ເພິ່ນບັນລຸທຳແບບໃດ ແລ້ວເວລາເພິ່ນບັນລຸທຳແລ້ວ ຊີວິດເພິ່ນບໍ່ເຈີບັນຫາອີ່ຫຍັງເລີຍບໍ ຫຼືວ່າເພິ່ນເຈີບັນຫາຢູ່? ແລະ ເມື່ອເພິ່ນເຈີບັນຫາ ມີບັນຫາໃນຊີວິດຢູ່ ເພິ່ນຄືຍັງຢູ່ເປັນສຸກ ກໍຄືບໍ່ທຸກນະ. ເຮົາກໍຊິໄດ້ຮູ້ຊີວິດຂອງພະອະລິຍະສະໄໝພຸດທະການ. ແຕ່ວ່າມື້ນີ້ນະ ເປັນໝວດອຸບາສິກາ ແຕ່ວ່າກໍຊິເລີ່ມຈາກຜູ້ທຳອິດນະ. ເອົາມືລົງກໍໄດ້ເດີ. ເລີ່ມຈາກຜູ້ທຳອິດກໍຄື ພະນາງສຸຊາດາ ນາງສຸຊາດາ ທີ່ເພິ່ນຖວາຍເຂົ້າມັດທຸປາຍາດພະພຸດທະເຈົ້ານະ. ນາງສຸຊາດານີ້ ພະພຸດທະເຈົ້າຍົກຍ້ອງເພິ່ນວ່າເປັນເອຕະທັກຄະ ໃນຝ່າຍຜູ້ເຖິງພະລັດຕະນະໄຕກ່ອນ. ໃນບັນດາອຸບາສິກາທັງຫຼາຍ, ນາງສຸຊາດານີ້ນະ ເປັນຜູ້ທີ່ເຖິງພະລັດຕະນະໄຕກ່ອນໝູ່ເລີຍ. ເຮົາມາຟັງກ່ຽວກັບຊີວິດຂອງເພິ່ນນະ. ນາງສຸຊາດາເປັນທິດາຂອງເສນີຍະກຸດຸມພີ. ກຸດຸມພີກໍຄືເສດຖີຜູ້ມີຊັບຫຼາຍ ໃນໝູ່ບ້ານເສນານິຄົມ ແຫ່ງຕຳບົນອຸລຸເວລາ. ເມື່ອອາຍຸຍ່າງເຂົ້າໄວສາວ, ນາງໄດ້ທຳພິທີບວງສວງຕໍ່ເທບພະຍາດາ ທີ່ສິງສະຖິດຢູ່ທີ່ຕົ້ນໄຊໃຫຍ່ຕົ້ນໜຶ່ງ ໃກ້ບ້ານຂອງນາງ, ໂດຍໄດ້ຕັ້ງປະນິທານຄວາມປາດຖະໜາໄວ້ສອງປະການຄື ໜຶ່ງ ຂໍໃຫ້ຂ້າພະເຈົ້າໄດ້ສາມີມີບຸນ, ມີຊັບສົມບັດ ແລະ ມີຊາດສະກຸນສະເໝີກັນ. ສອງ ຂໍໃຫ້ຂ້າພະເຈົ້າມີບຸດຄົນແລກເປັນຜູ້ຊາຍ. ຖ້າຄວາມປາດຖະໜາຂອງຂ້າພະເຈົ້າທັງສອງປະການສຳເລັດສົມບູນແລ້ວ, ຂ້າພະເຈົ້າຈະທຳພລີກຳ ກໍຄືການບູຊາເທວະດາເນາະ ແກ່ທ່ານດ້ວຍຂອງອັນມີຄ່າ 100,000 ກະຫາປະນະ. ແຕ່ຄາວເພິ່ນເປັນຜູ້ສາວນະ ຕອນເປັນເລີ່ມເຂົ້າສູ່ໄວສາວ ກະເຄີຍໄປບວງສວງເນາະ ເທວະດາຢູ່ຕົ້ນໄຊໃຫຍ່ ແລ້ວເພິ່ນຕັ້ງຄວາມປາດຖະໜາສອງຢ່າງ ຂໍໃຫ້ໄດ້ສາມີທີ່ມີບຸນ ມີຊັບສົມບັດ ແລະກະມີຊາດສະກຸນສະເໝີກັນກັບເພິ່ນ ແລະກະຂໍ້ທີສອງກໍຄື ລູກຜູ້ທຳອິດຂໍໃຫ້ເປັນລູກຊາຍ. ອັນນີ້ຄືສິ່ງທີ່ເພິ່ນປາດຖະໜາ ຖ້າເພິ່ນໄດ້ສົມຫວັງ ເພິ່ນກໍຊິໄປທຳພິທີກຳແກ່ເທວະດາຢູ່ຫັ້ນ ກໍຄືບູຊາເທວະດາ. ແລະຕໍ່ມາເນາະ ຄັນການຕໍ່ມາຄວາມປາດຖະໜາຂອງນາງສຳເລັດທັງສອງປະການ ໂດຍໄດ້ສາມີເປັນເສດຖີ ມີຖານະສະເໝີກັນ ແລະໄດ້ບຸດຄົນແລກເປັນຊາຍ ນາມວ່າຍະສະ. ນາງໄດ້ປ່ອຍເວລາໃຫ້ລ່ວງເລີຍໄປຈົນລູກຊາຍແຕ່ງງານແລ້ວ ຈຶ່ງປາລົບທີ່ຈະທຳພິທີກຳບວງສວງສັງເວີຍເທບພະຍາດາ ດ້ວຍເຂົ້າມະທຸປາຍາດ. ເມື່ອເຖິງວັນຂຶ້ນ 15 ຄ່ຳເດືອນ 6 ນາງໄດ້ປະກອບພິທີຫຸງເຂົ້າມະທຸປາຍາດ ສຳເລັດຮຽບຮ້ອຍແລ້ວ ໄດ້ໃຫ້ນາງທາສີສາວໃຊ້ ໃຫ້ໄປປັດກວາດທຳຄວາມສະອາດບໍລິເວນເຫງົ້າຕົ້ນໄຊນັ້ນ ບະບົນໄວ້ແຕ່ດົນນະ ຈົນວ່າຄວາມປາດຖະໜາຂອງເພິ່ນສຳເລັດແລ້ວ ແຕ່ເພິ່ນກະບໍ່ທັນໄດ້ໄປແກ້ບະ ໄປທຳພິທີກຳ. ແຕ່ພໍຮອດເວລາຂຶ້ນ 15 ຄ່ຳເດືອນ 6 ຂຶ້ນ 15 ຄ່ຳເດືອນ 6 ນີ້ເປັນວັນຫຍັງນີ້? ວັນວິສາຂະບູຊາ. ວັນວິສາຂະບູຊານີ້ເປັນວັນປະເພດໃດໃນສາສະໜາ? ແມ່ນແຫຼະ. ປະສູດ ແລ້ວກະວັນຕັດສະຮູ້ ແລ້ວກະວັນດັບຂັນປະລິນິບພານ. ສາທຸ. ຄືຢູ່ເນາະ ແມ່ແປຕອບໄດ້ເດ້ ແມ່ແປ. ກໍຄືວັນຂຶ້ນ 15 ຄ່ຳເດືອນ 6 ນີ້ເປັນວັນວິສາຂະບູຊາເນາະ ເປັນການບູຊາໃນເດືອນວິສາຂະ ເຊິ່ງເປັນວັນປະສູດ ວັນເກີດຂອງພະພຸດທະເຈົ້າ ພະໂພທິສັດ, ວັນຕັດສະຮູ້ ແລ້ວກໍວັນປະລິນິບພານ ດັບຂັນທະປະລິນິບພານຂອງພະພຸດທະເຈົ້າ. ສາມເຫດການນີ້ເກີດຂຶ້ນໃນວັນດຽວນີ້. ກໍໃຊ້ສາວໃຊ້ໃຫ້ໄປປັດກວາດເນາະ ປາກົດວ່າເນາະ ຂະນະນັ້ນ ພະສິດທັດຖະບໍລົມໂພທິສັດ ກໍຄືພະໂພທິສັດນະ ພະໂພທິສັດກໍຄືພະພຸດທະເຈົ້າຂອງເຮົານີ້ແຫຼະເນາະ ແຕ່ວ່າຕອນນັ້ນຍັງບໍ່ທັນຕັດສະຮູ້ ເພິ່ນກໍວ່າເປັນພະໂພທິສັດຢູ່. ຫຼັງຈາກເລີກການທໍລະມານຮ່າງກາຍ ຫັນມາສະເຫວີຍພະກາຍາຫານ ຫວັງຈະບຳເພັນພຽນທາງຈິດ ປະທັບນັ່ງພັກຜ່ອນທີ່ໃຕ້ຮົ່ມໄຊນັ້ນ ອວາຍໜ້າທອດພະເນດໄປທາງທິດຕາເວັນອອກ ມີລັດສະໝີແຜ່ສ້ານອອກຈາກພະວໍລະກາຍ ເປັນປະລິມົນທົນ ເບິ່ງງາມຍິ່ງນັກ. ນາງສາວໃຊ້ເຫັນແລ້ວກໍຕະໜັກແນ່ໃນໃຈຄິດວ່າ ຄົງຈະເປັນເທບພະຍາດາມານັ່ງຄອຍຖ້າຮັບເຄື່ອງພລີກຳ. ສາວໃຊ້ໄປເຫັນພະໂພທິສັດ ຄິດວ່າເປັນເທວະດາ ມາຖ້າຮັບແລ້ວເດ້ນີ້ ເຈົ້ານາຍເຮົາວ່າຊິມາບູຊາ ມາທຳພີກຳ ເທວະລາມານັ່ງຖ້າແລ້ວ ເພິ່ນວ່າ ເພິ່ນເຫັນພະໂພທິສັດ ເພາະວ່າເພິ່ນມີລັດສະໝີແຜ່ອອກຈາກກາຍເດ້ ພະໂພທິສັດຫັ້ນນະເນາະ. ກໍດີໃຈເນາະ. ກໍຈຶ່ງບໍ່ໄດ້ເຂົ້າໄປທຳຄວາມສະອາດ ດັ່ງທີ່ຕັ້ງໃຈມາ, ຮີບກັບໄປແຈ້ງແກ່ນາງສຸຊາດາໂດຍດ່ວນ. ຝ່າຍນາງສຸຊາດາຈຶ່ງຮີບແຕ່ງກາຍດ້ວຍເຄື່ອງອາພອນອັນງົດງາມ ເປັນທີ່ຮຽບຮ້ອຍ ແລ້ວຍົກຖາດເຂົ້າມະທຸປາຍາດຂຶ້ນທູນເທິງຫົວ ອອກຈາກບ້ານພ້ອມດ້ວຍບໍລິວານໄປຍັງຕົ້ນໄຊນັ້ນ. ຄັນໄດ້ເຫັນພະໂພທິສັດງົດງາມເຊັ່ນນັ້ນ ກໍເກີດຄວາມໂສມະນັດ ກໍຄືຄວາມສຸກໃຈ ຍິນດີ ສຳຄັນວ່າເປັນດຸກຂະເທວະດາ. ເພິ່ນຄິດວ່າເປັນເທວະດາ ຄິດວ່າແມ່ນດຸກຂະເທວະດາ ກໍຄືເທວະດາຢູ່ຕົ້ນໄມ້ຕົ້ນນັ້ນຫັ້ນນະ. ມານັ່ງຄອຍຮັບເຄື່ອງພລີກຳ ຈຶ່ງນ້ອມນຳເຂົ້າໄປຖວາຍພ້ອມທັງຖາດທອງຄຳ ໃສ່ຖາດທອງຄຳ. ພະໂພທິສັດ ຫຼັງຈາກເພິ່ນສັນເຂົ້າມະທຸປາຍາດແລ້ວ ເພິ່ນຈຶ່ງເອົາຖາດທອງຄຳຫັ້ນໄປລອຍນ້ຳເນາະ ໄປສ່ຽງຖາດວ່າຖ້າເພິ່ນຊິຕັດສະຮູ້ເປັນພະພຸດທະເຈົ້າ ຂໍໃຫ້ຖາດນີ້ລອຍທວນກະແສນ້ຳ. ຖ້າວ່າເພິ່ນບໍ່ສາມາດ ກໍຂໍໃຫ້ໄຫຼໄປຕາມທຳມະດາ. ແຕ່ປາກົດວ່າເວລາເພິ່ນໄປສ່ຽງຖາດຫັ້ນ ຖາດລອຍທວນກະແສນ້ຳ ແລ້ວກໍຈົມລົງໄປຢູ່ນຳພະຍານາກເນາະ. ເຮົາໄປອິນເດຍປີທີສອງ ຫຼືວ່າເທື່ອທີສອງຫັ້ນ ເຮົາໄດ້ໄປຢືນຢູ່ແມ່ນ້ຳຕົວນັ້ນຢູ່ເນາະ. ຫຼັງຈາກເຮົາໄປບ່ອນນາງສຸຊາດາຖວາຍເຂົ້າມະທຸປາຍາດແລ້ວ ບໍ່ຮູ້ວ່າຈື່ບໍ່ ແຕ່ວ່າຕອນເຮົາໄປບໍ່ມີນ້ຳເນາະ ບໍ່ມີນ້ຳນະ. ເມື່ອພະບໍລົມໂພທິສັດຊົງຮັບ ແລະ ສະເຫວີຍເຂົ້າມະທຸປາຍາດແລ້ວ ສະເດັດໄປປະທັບທີ່ເຫງົ້າຕົ້ນພະສີມະຫາໂພ ບາດນີ້ ຮິມຝັ່ງແມ່ນ້ຳເນຣັນຊະລາ. ເພິ່ນບໍ່ໄດ້ນັ່ງຕັດສະຮູ້ຢູ່ບ່ອນຫັ້ນເດ້. ຫຼັງຈາກເພິ່ນສັນເຂົ້າມະທຸປາຍາດແລ້ວ ເພິ່ນກໍໄປອີກຝັ່ງຂອງແມ່ນ້ຳເນາະ ກໍຄືບ່ອນທີ່ເພິ່ນຕັດສະຮູ້ປັດຈຸບັນນະ ຢູ່ບ່ອນພຸດທະຄະຍາ ຕົ້ນໂພພຸດທະຄະຍາປັດຈຸບັນນີ້. ແລ້ວຊົງບຳເພັນພຽນທາງຈິດ ແລະ ໄດ້ຕັດສະຮູ້ເປັນພະສັບພັນຍູພຸດທະເຈົ້າໃນວັນນັ້ນ. ພໍດີເພິ່ນບອກວ່າ ພະພຸດທະເຈົ້າເພິ່ນບອກວ່າ ອາຫານທີ່ຄົນຖວາຍແລ້ວໄດ້ອານິສົງຫຼາຍທີ່ສຸດກວ່າບັນດາອາຫານທີ່ເຂົາຖວາຍທັງປວງ ກໍຄືອາຫານທີ່ເຂົາຖວາຍກ່ອນມື້ເພິ່ນຕັດສະຮູ້. ເພິ່ນສັນແລ້ວ ເພິ່ນໄປທຳຄວາມພຽນແລ້ວຕັດສະຮູ້ ນີ້ອານິສົງຫຼາຍກວ່າຜູ້ອື່ນ ຄັນໃຜໄດ້ຖວາຍ. ແລະ ກໍຕອນເພິ່ນຊິດັບຂັນທະປະລິນິບພານ ອາຫານມື້ສຸດທ້າຍຫັ້ນນະ ມື້ສຸດທ້າຍກ່ອນຊິປະລິນິບພານ ໃຜເປັນຜູ້ຖວາຍອາຫານຕອນນັ້ນ ແມ່ນໄດ້ອານິສົງຫຼາຍທີ່ສຸດ. ກະເຊິ່ງນາງສຸຊາດານີ້ເປັນຜູ້ຖວາຍແລ້ວ ເຮັດໃຫ້ເພິ່ນໄດ້ຕັດສະຮູ້ ໄດ້ອາຫານສັບປາຍະ ແລະ ກໍເປັນເຫດໃຫ້ໄປທຳຄວາມພຽນ ແລ້ວຕັດສະຮູ້ເປັນພະພຸດທະເຈົ້າເນາະ. ຫຼັງຈາກໄດ້ປະທັບສະເຫວີຍວິມຸດຕິສຸກ ຄືສຸກອັນເກີດຈາກການຕັດສະຮູ້ ບໍລິເວນໃກ້ໆນັ້ນເປັນເວລາ 7 ອາທິດ ລວມແລ້ວກໍ 49 ວັນ. ພະພຸດທະເຈົ້າຫຼັງຈາກເພິ່ນຕັດສະຮູ້ ເພິ່ນກໍສະເຫວີຍວິມຸດຕິສຸກນະ ຢູ່ໃນແຖວນັ້ນຢູ່ 7 ອາທິດ. ເຄີຍເລົ່າໃຫ້ຟັງຢູ່ເນາະ ຕອນໄປອິນເດຍ ວ່າເພິ່ນປະທັບຢູ່ໃສແດ່ ຢູ່ໃສແດ່ ກໍຊິບໍ່ນຳມາເລົ່າເນາະ. ຈົນຮອດ 49 ວັນ ແລ້ວໄດ້ສະເດັດໄປສະແດງທຳໂປດພະປັນຈະວັກຄີຢູ່ປ່າອິສິປະຕະນະມະດຶກຂະທາຍະວັນ ແຂວງເມືອງພາລານະສີ. ເພິ່ນກໍສະເດັດໄປຫັ້ນ. ແລະ ໃນທີ່ບໍ່ໄກຈາກປ່າອິສິປະຕະນະມະລຶກຄະທາຍະວັນນັ້ນ, ຕະກູນຄອບຄົວຂອງນາງສຸຊາດາໄດ້ຕັ້ງຢູ່ບໍລິເວນນັ້ນ, ເຮືອນຂອງສາມີເພິ່ນຢູ່ພຸ້ນ, ຄອບຄົວຂອງສາມີຫັ້ນນະ ຢູ່ພຸ້ນ. ເພາະວ່າສ່ວນໃຫຍ່ຜູ້ຍິງເນາະ ຜູ້ຍິງເວລາແຕ່ງງານກໍໄປຢູ່ນຳຜູ້ຊາຍແມ່ນບໍ່? ປະເພນີເພິ່ນຫັ້ນນະ. ເພາະເປັນຕະກູນເສດຖີມີຊັບສົມບັດຫຼາຍ, ແຕ່ມີບຸດຊາຍພຽງຄົນດຽວ, ຈຶ່ງເອົາອົກເອົາໃຈບຳລຸງບຳເລີດ້ວຍກາມະຄຸນຫ້າ ພ້ອມທຸກຢ່າງ, ດ້ວຍຫວັງວ່າຈະໃຫ້ບຸດຊາຍເປັນທາຍາດສືບສະກຸນ. ໄດ້ສ້າງປາສາດສາມຫຼັງສຳລັບເປັນທີ່ຢູ່ໃນສາມລະດູ. ອີກທັງຍັງມີສາວງາມຄອຍຂັບຮ້ອງປະໂຄມດົນຕີ ຂັບກ່ອມຕະຫຼອດເວລາ. ຄືນໜຶ່ງ ຄວາມເອົາໃຈລູກຊາຍ ນາງສຸຊາດາກັບສາມີເພິ່ນ ໄດ້ລູກຜູ້ດຽວຊື່ຍາສະ ເອົາໃຈຮັກ ສົມລາວຢາກໄດ້ເນາະ, ລາວໄປຂໍນຳເທວະດານະ. ເວລາລາວໄດ້ມາແລ້ວ ລາວເອົາໃຈຂະໜາດ ເອົາໃຈສ້າງປາສາດໃຫ້ສາມລະດູ. ຖືວ່າລວຍແຮງໃດ໋ ຈຶ່ງເຮັດໄດ້ປານນັ້ນ. ກໍບໍ່ແປກ ເພາະວ່າຕະກູນຂອງນາງສຸຊາດາກໍລວຍ, ຕະກູນສາມີກໍລວຍ, ລວຍກັບລວຍມາຢູ່ນຳກັນ ມັນກໍໄດ້ລວຍຂຶ້ນໄປອີກຫັ້ນນະ. ຄົນເຄີຍເຮັດບຸນມາໃນອະດີດ ແລ້ວກໍເກີດມາລວຍ ມາເຈີກັນເນາະ ມັນກໍເປັນຈັ່ງຊີ້ເດ້. ເຫັນບໍ່ວ່າຄວາມອັດສະຈັນ ຄວາມໜ້າຮັກຂອງບຸນ, ພະອາຈານເຄີຍເວົ້າເລື້ອຍໆຢູ່ວ່າບຸນນີ້ໜ້າຮັກເດ້, ບັນເທົາຄວາມໂສກໄດ້ພ້ອມເດ້ບຸນນີ້. ໝູ່ເຮົາຍັງມີຊີວິດໃນວັດຕະສົງສານນີ້ ເຮົາຍັງຊື່ວ່າຍັງມີຄວາມໂສກເດ້, ແຕ່ວ່າບຸນນີ້ແຫຼະເປັນໂຕບັນເທົາຄວາມໂສກ. ເພາະວ່າຜູ້ທີ່ຊິເບິດຄວາມໂສກເລີຍກໍຄືພະອະລະຫັນ, ບໍ່ໂສກບໍ່ເສົ້າ ແມ່ນບໍ່? ແຕ່ວ່ານອກນັ້ນ ເປັນຕົ້ນຄືປຸຖຸຊົນ ຄືເຮົາຍັງຕ້ອງທ່ອງທ່ຽວໃນວັດຕະສົງສານນີ້, ຖ້າຍັງຕ້ອງທ່ອງທ່ຽວໃນວັດຕະສົງສານ ຍັງເປັນປຸຖຸຊົນ, ສິ່ງທີ່ຊິເຮັດໃຫ້ເຮົາບໍ່ໂສກຫຼາຍກໍຄືບຸນເດ້. ບຸນກັບຜົນຂອງບຸນນີ້ເຮັດໃຫ້ເຮົາບັນເທົາຄວາມໂສກໃຫ້ເຮົາໄດ້. ເຮົາຊິໄດ້ເຫັນຮູບທີ່ໜ້າຮັກ, ຟັງສຽງທີ່ໜ້າຮັກ, ດົມກິ່ນທີ່ໜ້າຮັກ, ຊິມໄດ້ລົດຊາດ, ໄດ້ອາຫານທີ່ໜ້າພໍໃຈ, ໄດ້ສິ່ງທີ່ສຳຜັດທາງຜິວກາຍທີ່ໜ້າຮັກ, ກໍລ້ວນແລ້ວແຕ່ເປັນຜົນຂອງບຸນ. ໄດ້ຄວາມສະບາຍໃຈ ເພາະໄດ້ເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດ, ສຳຜັດໂຜດຖະພະ ແມ່ນບໍ່? ເປັນຜົນຂອງບຸນ. ແຕ່ວ່າໄດ້ພໍ້ຮູບ, ສຽງ, ກິ່ນ, ລົດທີ່ບໍ່ໜ້າຮັກ, ໄດ້ພໍ້ສິ່ງເຫຼົ່ານີ້ທີ່ບໍ່ໜ້າຮັກ ເປັນຜົນຂອງບາບ. ນີ້ ບັດເວລາໄດ້ເຫັນຮູບທີ່ບໍ່ໜ້າຮັກ ເສົ້າບໍ່? ເສົ້າໃຈ. ຟັງສຽງທີ່ບໍ່ໜ້າຮັກ ເສົ້າບໍ່? ເສົ້າໃຈ. ດົມກິ່ນທີ່ບໍ່ໜ້າຮັກ ເສົ້າໃຈ. ຊິມລົດທີ່ບໍ່ແຊບບໍ່ໜ້າຮັກ ກໍເສົ້າໃຈ. ສຳຜັດໂຜດຖະພະທີ່ບໍ່ໜ້າຮັກ ເອົາໄປປ່ອຍໄວ້ບ່ອນຮ້ອນໆນີ້ ອຶດອັດໂລດເດ້ເນາະ ແມ່ທູນ ແມ່ນບໍ່? ເສົ້າໃຈນະ ກໍຍ້ອນຜົນຂອງບາບເດ້ ຖ້າໄດ້ໄປເຈີແບບນັ້ນ. ຄັນບໍ່ໜ້າຮັກກໍເສົ້າໂສກ. ບາດນີ້ບຸນສົ່ງຜົນເຮັດໃຫ້ບໍ່ເສົ້າໂສກ, ບັນເທົາຄວາມໂສກໄດ້ ເຫັນບໍ່? ບຸນນີ້ຈຶ່ງໜ້າອັດສະຈັນ ມີຜົນທີ່ໜ້າຮັກ. ພະອາຈານເຄີຍເວົ້າຈຶ່ງວ່າ ພະພຸດທະເຈົ້າກໍເວົ້າ ຜູ້ໃດເຮັດບຸນໄດ້ຍ່ອມເພີດເພີນໃນໂລກນີ້ ເພີດເພີນໃນໂລກອື່ນ ບັນເທີງໃຈໃນໂລກທັງສອງ ພະພຸດທະເຈົ້າວ່າເນາະ. ນີ້ແຫຼະນີ້ ຍາສາກຸນລະບຸດນີ້ ຍາສານີ້ເນາະ ມາຢູ່ໃນຄອບຄົວທີ່ວ່າຮັ່ງມີ ແມ່ກໍຮັ່ງມີ ພໍ່ກໍຮັ່ງມີ ເກີດມາກໍຖືກສ້າງປາສາດໃຫ້ສາມລະດູ ມີສາວງາມຟ້ອນລຳຂັບຮ້ອງ ນີ້ ເກີດມານີ້ ຄ່ອນຂ້າງຊິເກືອບວ່າບໍ່ເຄີຍຮູ້ຈັກຄຳວ່າບໍ່ມີເລີຍເດ້ນີ້ ແມ່ນບໍ່? ເອົ້າ ຜູ້ທີ່ມີປາສາດສາມຫຼັງແບບນີ້ ໃນສາມລະດູນີ້ບໍ່ທຳມະດາເດ້ ສະໄໝນັ້ນຫັ້ນນະ. ລະດູຮ້ອນຢູ່ປາສາດຕົວໜຶ່ງ, ລະດູໜາວຢູ່ອີກປາສາດໜຶ່ງ, ລະດູຝົນຢູ່ອີກບ່ອນໜຶ່ງເດ້ເນາະ. ພະພຸດທະເຈົ້າກໍເຈີແບບນີ້ຄືກັນ, ເຈີຖືກສ້າງປາສາດສາມຫຼັງນີ້ນະ. ບາດທີນີ້ເນາະ ເວລານັ້ນເນາະ ຍະສະນອນຫຼັບກ່ອນບໍລິວານ ແລະ ສາວຂັບຮ້ອງ ທ່າມກາງແສງປະທີບສ່ອງສະຫວ່າງຢູ່. ບັນດານັກຂັບຮ້ອງປະໂຄມດົນຕີທັງຫຼາຍ ເຫັນຍະສະນອນຫຼັບແລ້ວ ຈຶ່ງຄິດວ່າ ບັດນີ້ເຈົ້ານາຍກໍຫຼັບແລ້ວ. ພວກເຮົາຈະຂັບຮ້ອງໄປ ພວກເຮົາຈະຂັບຮ້ອງປະໂຄມດົນຕີກັນໄປເພື່ອປະໂຫຍດອັນໃດ? ຈຶ່ງພາກັນເອນກາຍລົງນອນຫຼັບໄຫຼ ບໍ່ມີສະຕິ. ຍະສະຕື່ນຂຶ້ນມາຍາມເດິກ ເຫັນອາການອັນວິປະລິດຕ່າງໆຂອງນາງຍິງ ນັກດົນຕີເຫຼົ່ານັ້ນນອນກັນບໍ່ເປັນລະບຽບ, ບາງຄົນນອນລະເມີເພ້ອຝັນ, ບາງຄົນນອນໂກນດັງເໝືອນສຽງອີກາ, ບາງຄົນກໍເລື່ອຍກາຍບໍ່ມີຜ້າປິດ, ຂໍອະໄພ, ບາງຄົນກໍເປືອຍກາຍບໍ່ມີຜ້າປິດ, ບາງຄົນກໍອ້າປາກນ້ຳລາຍໄຫຼ. ເດ້ ນະ ຕອນຍະສະນອນຫຼັບລະ ຄົນນັກຮ້ອງສາວງາມຕ່າງໆ ຊຸມນັ້ນກໍຈັກຊິປ້ອນໄປເຮັດຫຍັງວ່າຊັ້ນ ກໍນອນຄືກັນ, ແຕ່ວ່ານອນມັນເມື່ອຍເນາະ, ຄົນເຮົາມັນເມື່ອຍເບິດມື້ເບິດເວັນເນາະ, ມັນກໍນອນແບບບໍ່ເປັນທ່າເປັນທາງຫັ້ນເດ້ ແມ່ນບໍ່? ບາດທີນີ້ເພິ່ນຕື່ນຂຶ້ນມາ ເພິ່ນມາເຫັນແບບນີ້ ບໍ່ເປັນທີ່ຈະເລີນຈິດຈະເລີນໃຈດັ່ງແຕ່ກ່ອນ. ພາບເຫຼົ່ານີ້ປາກົດແກ່ຍະສະ ເໝືອນຊາກສົບໃນປ່າຊ້າຜີດິບ. ປາ ຄວາມຮູ້ສຶກເພິ່ນເດ້. ບໍ່ແມ່ນວ່າເກີດມາມີບຸນລ່ຳລວຍຊື່ໆ, ມີປັນຍາພ້ອມເດ້. ແມ່ນ ຄົນຫຼາຍໆຄົນທີ່ວ່າຮັ່ງມີລ່ຳລວຍ ແຕ່ບໍ່ມີປັນຍາກໍມີໄດ໋. ເຫັນສິ່ງເຫຼົ່ານີ້ຍັງກາຍເປັນຂອງສວຍຂອງງາມຢູ່ຕະຫຼອດເວລາຫັ້ນນະ. ແຕ່ວ່າສຳລັບຜູ້ທີ່ເພິ່ນມີບຸນຫຼັກສັກໃຫຍ່ ເກີດມາຮັ່ງມີລ່ຳລວຍແລ້ວ ປັນຍາເພິ່ນຍັງບໍ່ປ່ອຍໃຫ້ເພິ່ນໄປຫຼົງກັບເລື່ອງພວກນີ້ ເຫັນບໍ່? ທັງໆທີ່ຖືກບຳລຸງບຳເລີບັກຫຼາຍໆກັບເລື່ອງພວກນີ້ ແຕ່ປັນຍາບໍ່ປ່ອຍໃຫ້ເພິ່ນໄປຫຼົງກັບສິ່ງເຫຼົ່ານີ້. ບໍ່ເຫັນບໍ່ ເວລາເຮົາເຮັດບຸນ ເຮົາຈຶ່ງຢ່າໄປເຮັດແຕ່ຢ່າງດຽວ. ປະເພດຂອງບຸນນີ້ພະຍາຍາມເຮັດທຸກໆດ້ານ. ຢ່າເປັນຄົນຮັ່ງມີ ແຕ່ວ່າບໍ່ມີປັນຍາ. ຕ້ອງເປັນເຖິງຄົນມີພ້ອມ ເປັນຄົນມີປັນຍາພ້ອມເນາະ ມັນຈັ່ງຄົບ. ອາຈານຈຶ່ງວ່າ ຕໍ່ໄປບໍ່ໃຫ້ມັນມີແຕ່ຢ່າງດຽວເນາະ. ບໍ່ໃຫ້ເຮົາເກີດມາຊາດຕໍ່ໄປ ເອົາງາມໆພ້ອມແມ່ນບໍ່? ງາມພ້ອມ ແລ້ວກະຮັ່ງມີພ້ອມ. ເຮົາຮູ້ເຫດເບິດເດ້ ສາເຫດທີ່ຈະໄດ້ພວກນີ້ເຮັດອີ່ຫຍັງ. ເກີດມາແລ້ວຊິຫຼໍ່ຊິງາມ ຕໍ່ໄປກໍຕ້ອງເປັນຄົນບໍ່ມັກໂກດ. ບໍ່ໃຫ້ຜູ້ໃດມາຂຽນອີ່ຫຍັງໃສ່ໃຈເຮົາ ແລ້ວຄາວດຽວກໍໂກດ ອາລົມວຽງໜ້າວຽງຫຼັງ ຂຶ້ນໆລົງໆຫັ້ນນະ. ເຮົາຕ້ອງເປັນຜູ້ທີ່ແບບຮັກສາໃຈຂອງເຮົາໃຫ້ເປັນປົກກະຕິສະໝ່ຳສະເໝີ ບໍ່ໄຫຼໄປໂກດ. ຄັນແມ່ນເຮົາຢູ່ເປັນພາວະປົກກະຕິ ບໍ່ໄດ້ຈະເລີນເມດຕາ ກໍໃຫ້ຢູ່ດ້ວຍອຸເບກຂາໃຫ້ໄດ້. ບາດເວລາບາງເທື່ອເຮົາກໍຈະເລີນເມດຕາຈັ່ງຊີ້ ມັນກໍເຮັດໃຫ້ໃຈຂອງເຮົາບໍ່ມີອາລົມຂຶ້ນໆລົງໆ ເກີດມາກໍຈັ່ງຊິບໍ່ຂີ້ຮ້າຍ. ແລ້ວກໍໃຫ້ທານພ້ອມ. ແຕ່ລະມື້ນີ້ສ່ວນໂຕຕ້ອງໄດ້ຄິດໄດ້ວ່າ ເຮົາຊິໃຫ້ອີ່ຫຍັງກໍຕາມ ບໍ່ວ່າຂອງເລັກຂອງນ້ອຍ ແມ່ນແຕ່ເຮົາສັນພັດຕາຫານ ເຮົາກໍຕັ້ງເຈດຕະນາໄວ້ວ່າເຮົາຊິແບ່ງ ເຮົາສັນໂດຍຕັ້ງເຈດຕະນາໄວ້ກ່ອນວ່າເຮົາຊິແບ່ງຫັ້ນນະ ແບ່ງໄວ້ຫັ້ນນະ ແບ່ງໄວ້ໃຫ້ຜູ້ອື່ນໄດ້ບໍລິໂພກຕໍ່ຈັ່ງຊີ້ນະ ໄດ້ບໍລິໂພກສ່ວນທີ່ເຮົາແບ່ງອອກມາຫັ້ນນະ. ບໍ່ແມ່ນວ່າເຮົາຊິແບບບໍ່ຄິດຊິແບ່ງຫັ້ນນະ. ນີ້ ແລ້ວກໍຄິດໃຫ້ທານກໍເປັນເຫດໃຫ້ເກີດໂພຄະ ການໄດ້ໃຫ້ທານ ແມ່ນບໍ່? ບາດນີ້ການຮ່ຳການຮຽນທຳມະ ເຮົາກໍຮຽນພ້ອມຈັ່ງຊີ້ນະ ກໍເປັນບຸນຄືກັນເດ້ນີ້. ຮຽນທຳມະກໍເປັນບຸນ ແຕ່ເປັນຝ່າຍປັນ ເປັນຝ່າຍໃຫ້ເກີດປັນຍາ. ບາດເວລາເຮົາເກີດມາງາມກໍຈິງ ເກີດມາມີໂພຄະກໍຈິງ ເຮົາກໍຈຶ່ງຊິບໍ່ຫຼົງກັບຊັບສົມບັດ ແລ້ວກໍເປັນທຸກ ແລ້ວກໍເປັນຄົນຂີ້ຖີ່ອີກຊາດຕໍ່ໄປນະ ແມ່ນບໍ່? ຊາດນີ້ເກີດ ຊາດນີ້ເປັນແບບນີ້ ເກີດຊາດຕໍ່ໄປບໍ່ມີປັນຍາ ມີໂພຄະ ກໍຂີ້ຖີ່ອີກ ຂີ້ຖີ່ອີກ ກໍບາງເທື່ອເອົາໂພຄະຫຼາຍໆໄປເຮັດບາບ ແລ້ວກໍໄປອະບາຍກໍໄດ້ບາງເທື່ອ ແມ່ນບໍ່? ນີ້ເຮົາມາເບິ່ງເນາະ ຜູ້ທີ່ເພິ່ນມີບຸນຫຼັກສັກໃຫຍ່ເນາະ ບໍ່ແມ່ນວ່າເພິ່ນມີແຕ່ຄວາມລວຍ ມີໂພຄະຊື່ໆ ແຕ່ປັນຍາເພິ່ນກໍມີ. ຕື່ນຂຶ້ນມາເຫັນຄົນເຫຼົ່ານັ້ນ ຄວາມຮູ້ສຶກວ່າແມ່ນປ່າຊ້າຜີດິບ ມັນບໍ່ໄດ້ເກີດຂຶ້ນງ່າຍໆເດ້ ຄວາມຮູ້ສຶກນີ້ຫັ້ນ ແມ່ນບໍ່? ບໍ່ໄດ້ເກີດຂຶ້ນງ່າຍໆເດ້ວ່າ ເກີດຢູ່ບໍ່ຢ່າລະຊິເກີດຂຶ້ນວ່າ ໂອ້ ເຫັນຄົນງາມໆ ວ່າເປັນປ່າຊ້າຜີດິບໃນສາຍຕານະ ມັນບໍ່ໄດ້ເກີດຂຶ້ນງ່າຍໆເດ້. ຄັນຄົນບໍ່ມີປັນຍາຫັ້ນນະ ເກີດຂຶ້ນອັນນັ້ນ ເຫັນແບບນັ້ນກໍຍັງຊິຫຼົງຢູ່ຄືເກົ່າ. ແຕ່ຍາສະບໍ່ເປັນແບບນັ້ນ. ເພິ່ນກໍເກີດຄວາມຮູ້ສຶກສະຫຼົດລັນທົດໃຈເນາະ ເບື່ອໜ່າຍລຳຄານເປັນທີ່ສຸດ ຈຶ່ງເດີນອອກຈາກຫ້ອງ ຍ່າງໄປແລ້ວກໍຈົ່ມໄປວ່າ ທີ່ນີ້ວຸ່ນວາຍໜໍ ທີ່ນີ້ຂັດຂ້ອງໜໍ. ອອກຈາກຫ້ອງລົງບັນໄດ ຍ່າງໄປຢ່າງບໍ່ມີຈຸດໝາຍ ແບບຍ່າງແບບບໍ່ມີສະຕິເລີຍ ມີແຕ່ຈົ່ມໄປນຳທາງວ່າ ທີ່ນີ້ວຸ່ນວາຍໜໍ ທີ່ນີ້ຂັດຂ້ອງໜໍ ຊີ້ນະ ຈົ່ມໄປເລີຍເດ້. ຕອນນັ້ນບັງເອີນໄດ້ຍ່າງໄປທາງປ່າອິສິປະຕະນະມະລຶກຄະທາຍະວັນ ເຊິ່ງຂະນະນັ້ນພະພຸດທະອົງສະເດັດຍ່າງຈົງກົມຢູ່. ພະພຸດທະເຈົ້າຖ້າຢູ່ແລ້ວ ພະພຸດທະເຈົ້າຮູ້ຢູ່ແລ້ວເນາະ ເພິ່ນຍ່າງຈົງກົມຖ້າເສີຍຢູ່ ມື້ແລງນີ້ຜູ້ນີ້ຊິມາຫາເພິ່ນ ເພິ່ນວ່າຊີ້ເດ້. ເພິ່ນຍ່າງຈົງກົມນະ ໄດ້ສະເດັດ ຂໍອະໄພ ໄດ້ສະດັບສຽງຂອງຍາສະຍ່າງມາເຊັ່ນນັ້ນ ຈຶ່ງຕລັດວ່າ ທີ່ນີ້ບໍ່ວຸ່ນວາຍ ທີ່ນີ້ບໍ່ຂັດຂ້ອງ. ທ່ານຈົ່ງເຂົ້າມາທີ່ນີ້ ເຮົາຈະສະແດງທຳໃຫ້ຟັງ. ຈັ່ງຊີ້ ຕອບຮັບວ່າ ທີ່ນີ້ບໍ່ວຸ່ນວາຍ ທີ່ນີ້ບໍ່ຂັດຂ້ອງເດີ ຫັ້ນນະ. ເບິ່ງຕິ ແມ່ທູນ ລວຍປານນີ້ ຍັງຮູ້ສຶກວຸ່ນວາຍ ແມ່ນບໍ່? ຍັງຮູ້ສຶກວຸ່ນວາຍ ຍັງຮູ້ສຶກຂັດຂ້ອງ ຍັງຮູ້ສຶກຢາກຫາບ່ອນທີ່ມັນສະຫງົບ ຍັງຮູ້ສຶກທີ່ແບບປະພຶດທຳ. ຄົນມີປັນຍາເປັນຈັ່ງຊັ້ນໃດ໋. ຄົນບາງຄົນ ຄືບາງຄົນນີ້ປະສົບທຸກບັກຫຼາຍໆ ກໍວ່າວຸ່ນວາຍຢູ່ ແຕ່ກໍບໍ່ໄດ້ຫາທາງສະຫງົບໃດ໋ ບໍ່ໄດ້ຫາທາງພົ້ນທຸກໃດ໋ ແມ່ນບໍ່? ເຂົ້າໄປຫາຄວາມວຸ່ນວາຍອີກ ໄປບ່ອນມັນມີສຽງດົນຕີ ມີບັນເທີງ ມີເຫຼົ້າ ມີຢາ ໄປຈັ່ງຊັ້ນອີກເດ້ ບາງຄົນຫັ້ນນະ. ກໍວ່າຢູ່ເຮືອນຫັ້ນວຸ່ນວາຍ ເຈັບຫົວ ເຈັບສະໝອງ ແຕ່ກໍບໍ່ແມ່ນວ່າຊິອອກຈາກຄວາມວຸ່ນວາຍອີ່ຫຼີ ກໍໄດ້ກາຍເປັນວ່າຊີວິດກໍຫຍຸ້ງຂຶ້ນອີກບາງຄົນ. ແຕ່ຄົນທີ່ເຂົາມີປັນຍາ ເຂົາເຫັນຄວາມວຸ່ນວາຍ ເຂົາກໍອອກຈາກຄວາມວຸ່ນວາຍ ໄປຫາບ່ອນສະຫງົບເນາະ. ຍາສະຈຶ່ງຖອດເກີບ ແລ້ວເຂົ້າໄປເຝົ້າພະພຸດທະອົງ ໄດ້ສະດັບພະທຳມະເທດສະໜາ ອະນຸປຸບພິກະຖາ ແລະ ອະລິຍະສັດຈົບແລ້ວ ໄດ້ບັນລຸເປັນພະໂສດາບັນ. ຄົນຊິບັນລຸເປັນພະໂສດາບັນກໍຟັງແບບນີ້ເດ້ ບໍ່ແມ່ນຟັງແຕ່ເລື່ອງທານຢ່າງດຽວ ຕ້ອງໄດ້ຟັງເລື່ອງອະລິຍະສັດທັງສີ່ເນາະ. ອະນຸປຸບພິກະຖາກໍຄືເລື່ອງທານແມ່ນບໍ່? ເລື່ອງສິນ ເລື່ອງສະຫວັນ ເລື່ອງໂທດຂອງກາມ ເລື່ອງອານິສົງອອກຈາກກາມ ແລ້ວກໍທີ່ສຸດພະພຸດທະເຈົ້າກໍປະກາດອະລິຍະສັດທັງສີ່ປະການ ກໍຄືປະກາດເລື່ອງທຸກ ເລື່ອງເຫດຂອງຄວາມທຸກ ເລື່ອງຄວາມດັບທຸກ ແລ້ວກໍເລື່ອງຂໍ້ປະຕິບັດໃຫ້ເຖິງຄວາມດັບບໍ່ເຫຼືອຂອງຄວາມທຸກ. ເພິ່ນກໍບັນລຸທຳເປັນພະໂສດາບັນ. ບັດນີ້ ຝ່າຍທາງບ້ານເນາະ ຢູ່ເຮືອນເດ້ບັດນີ້ ຝ່າຍທາງບ້ານພໍຮູ້ວ່າລູກຊາຍຫາຍໄປ ຈຶ່ງຮີບສົ່ງຄົນອອກຕິດຕາມທົ່ວທຸກທິດ. ພໍ່ເອງກໍອອກຕິດຕາມດ້ວຍ ແລະ ບັງເອີນເດີນໄປທາງປ່າອິສິປະຕະນະມະລຶກຄະທາຍະວັນ ເຫັນເກີບຂອງລູກຊາຍ ກໍຈື່ໄດ້ ຈຶ່ງເຂົ້າໄປກາບທູນພະພຸດທະອົງວ່າ ເຫັນລູກຊາຍມາທາງນີ້ແດ່ບໍ? ພໍ່ໄປເຫັນກ່ອນເດ້. ພະພຸດທະອົງຈຶ່ງຊົງດຳລິວ່າ ຖ້າພໍ່ກັບລູກໄດ້ເຫັນໜ້າກັນ ກໍຈະເປັນອຸປະສັກຕໍ່ການບັນລຸທຳ. ທັງໆທີ່ຍາສາກໍຢູ່ຫັ້ນເດ້ເນາະ ແຕ່ພະພຸດທະເຈົ້າບໍ່ໃຫ້ເຫັນກັນ ຈຶ່ງຊົງບັນດານດ້ວຍລິດບໍ່ໃຫ້ພໍ່ລູກເຫັນກັນ. ຄົນເຂົາມີບຸນເນາະ ເຂົາໄດ້ເກີດພໍ້ພະພຸດທະເຈົ້າ ໄດ້ຖືກອະນຸເຄາະຈາກພະພຸດທະເຈົ້າໂດຍຕົງ ເຫັນບໍ່? ເພິ່ນຊິຮູ້ຈັກວ່າເຂົາຊິບັນລຸທຳດ້ວຍວິທີໃດ ເພິ່ນເຮັດໂດຍໃດ ພະພຸດທະເຈົ້າອັນນັ້ນ. ນີ້ບໍ່ແປກທີ່ວ່າສະໄໝພຸດທະການເປັນຫຍັງ ເຂົາຟັງທຳພຽງບົດດຽວ ເຂົາກໍບັນລຸທຳ ກໍເພາະວ່າແມ່ນໃຜເປັນຜູ້ໃຫ້ທຳມະເຂົາ? ພະພຸດທະເຈົ້າ. ພະພຸດທະເຈົ້ານີ້ເປັນຜູ້ທີ່ມີຍານ ຮູ້ອິນຊີ ຄວາມຍິ່ງຄວາມຢ່ອນຂອງສັດ. ເພິ່ນຮູ້ຈັກວ່າໃຜມີອຸປະນິໄສແບບໃດ, ຮູ້ຈັກວ່າເວົ້າທຳມະແບບໃດຈຶ່ງຊິເໝາະກັບເຂົານະ. ແລ້ວເວລາເພິ່ນບໍ່ໃຫ້ພໍ່ລູກເຫັນກັນ ແລ້ວເພິ່ນຕັດແກ່ເສດຖີວ່າ ທ່ານຈົ່ງນັ່ງລົງກ່ອນ ແລ້ວທ່ານຈະໄດ້ເຫັນລູກຊາຍຂອງທ່ານ. ແລ້ວຈຶ່ງຊົງສະແດງອະນຸປຸບພິກະຖາ ແລະ ອະລິຍະສັດໃຫ້ທ່ານເສດຖີຟັງ. ສະແດງແບບເກົ່າ. ສ່ວນຍາສະກໍໄດ້ຟັງອີກຄັ້ງໜຶ່ງ. ເມື່ອຈົບລົງ ເສດຖີໄດ້ບັນລຸໂສດາບັນ, ພໍ່ໄດ້ເປັນພະໂສດາບັນ. ສ່ວນຍາສະໄດ້ບັນລຸເປັນພະອະລະຫັນຕະຜົນ. ບຸນນະ ບາງທີຟັງທຳບົດດຽວກັນ ເຫັນບໍ່ ອິນຊີຂອງຄົນເຮົາ? ຜູ້ໜຶ່ງໄດ້ເປັນພະໂສດາບັນ, ຜູ້ໜຶ່ງໄດ້ເປັນພະອະລະຫັນ. ພະພຸດທະອົງຊົງຮູ້ວ່າຍາສະໄດ້ບັນລຸເປັນພະອະລະຫັນ, ບໍ່ຫວນກັບໄປຄອງເພດຄາລະວາດອີກຕໍ່ໄປແລ້ວ, ຈຶ່ງຊົງຄາຍລິດໃຫ້ພໍ່ລູກໄດ້ເຫັນກັນ. ເສດຖີເຫັນຍາສະລູກຊາຍກໍດີໃຈ, ອ້ອນວອນໃຫ້ກັບບ້ານດ້ວຍຄຳວ່າ ຍາສະ, ແມ່ຂອງເຈົ້າເສົ້າໂສກຍິ່ງນັກ, ເຈົ້າຈົ່ງໃຫ້ຊີວິດແກ່ແມ່ຂອງເຈົ້າດ້ວຍເຖີດ. ຕອນນີ້ແມ່ເຈົ້າຫັ້ນຢູ່ບໍ່ໄດ້ແລ້ວ, ລາວຮັກເນາະ, ລາວໄປຂໍນຳເທວະດາ ເຮັດຈັ່ງໃດເນາະ? ໄດ້ມາກໍໄດ້ຜູ້ດຽວ, ເອົາອົກເອົາໃຈບັກຢ່າງຄັກ, ບັດວ່າກາງຄືນໜ້ອຍໜີຈັ່ງຊີ້ນີ້ ໂອ້ ລາວກໍທຸກໃຈ ພໍຢາກແບບບໍ່ມີຊີວິດຢູ່ພຸ້ນແຫຼະ, ບໍ່ເຫັນລູກແມ່ນບໍ່? ພໍ່ກໍເລີຍອ້ອນວອນໃຫ້ລູກກັບເນາະ ວ່າໃຫ້ຊີວິດແກ່ແມ່ ກໍຄືຄັນເຈົ້າກັບໄປ ແມ່ເຈົ້າຊິບໍ່ເປັນຫຍັງຫັ້ນນະ. ແຕ່ພໍຮູ້ວ່າຍາສະບັນລຸທຳເປັນພະອະລະຫັນແລ້ວ ກໍອະນຸໂມທະນາ ແລະ ຂໍສະແດງຕົນເປັນອຸບາສົກ, ຂໍເຖິງພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີວິດ. ໄດ້ຊື່ວ່າເປັນອຸບາສົກຄົນທຳອິດທີ່ເຖິງພະລັດຕະນະໄຕ. ພໍ່ຂອງຍາສານີ້ເດ້ ຜົວຂອງນາງສຸສາລານີ້ເປັນຜູ້ທີ່ເຖິງພະລັດຕະນະໄຕຄົນທຳອິດ ກ່ຽວສະເພາະອຸບາສົກເດ້. ແມ່ນ ສຳລັບອຸບາສິກາ ແມ່ນພັນລະຍາຂອງເພິ່ນ ແມ່ນບໍ່? ເຂົາມີບຸນແບບມັນຄອນເນັກຫາກັນດີໆເນາະ ແບບບຸນກັບບຸນເຈີກັນຫັ້ນນະ. ດຽວນີ້ເຂົາເຈົ້າຢູ່ໃສ? ຢູ່ເທວະດາເບີສອງຢູ່ໄດ໋ຫັ້ນ ດຽວນີ້ຫັ້ນ ບາງທີນີ້ນະ ຄົນບຸນກັບຄົນບຸນເຈີກັນນະ. ແລະ ເວລາເພິ່ນເປັນພະໂສດາບັນຈັ່ງຊີ້ແລ້ວ ເມື່ອຮູ້ວ່າລູກຊິບວດ ເປັນພະອະລະຫັນແລ້ວຈັ່ງຊີ້ນີ້ ປະເພດພະໂສດາບັນເຂົາມີຄວາມເຫຼື້ອມໃສໃນພະສາສະໜາທີ່ບໍ່ຫວັ່ນໄຫວຢູ່ແລ້ວ ບໍ່ມີທາງທີ່ວ່າເຂົາຊິເອົາລູກເຂົາກັບເມືອ ເຂົາມີແຕ່ອະນຸໂມທະນາ ເຂົາດີໃຈຊ້ຳເນາະ ເພາະເຂົາເອງກໍເຫັນທຳຄືກັນ. ແລ້ວໄດ້ກາບທູນອາລາທະນາພະບໍລົມສາສະດາ ພ້ອມດ້ວຍຍາສະ ໃຫ້ໄປຮັບອາຫານບິນທະບາດທີ່ເຮືອນຂອງຕົນໃນເຊົ້າວັນນັ້ນ. ແລະ ເມື່ອຮູ້ວ່າພະພຸດທະອົງຊົງຮັບອາລາທະນາແລ້ວ ຈຶ່ງກາບທູນລາກັບບ້ານ ແຈ້ງແກ່ພັນລະຍາ ແລະ ບໍລິວານໃນບ້ານໃຫ້ຈັດຕຽມອາຫານ ເພ ພື່ອຖວາຍພະບໍລົມສາສະດາ ແລະ ຍາສະ. ຝ່າຍຍາສະເມື່ອພໍ່ກັບໄປແລ້ວ ກາບທູນຂໍອຸປະສົມບົດ. ຫຼັງຈາກພໍ່ກັບໄປ ຍາສະກຸນລະບຸດ ເພິ່ນຍັງເປັນຄາລະວາດຢູ່ເດ້ ຍັງເປັນເພດຄາລະວາດຢູ່ ເພິ່ນກໍຂໍອຸປະສົມບົດ ກໍຄືຂໍບວດ. ພະພຸດທະອົງຊົງປະທານດ້ວຍພະດຳລັດວ່າ ທ່ານຈົ່ງເປັນພິກຂຸມາເຖີດ, ທຳອັນເຮົາກ່າວດີແລ້ວ, ທ່ານຈົ່ງປະພຶດພົມມະຈັນເຖີດ. ສຳລັບຜູ້ທີ່ເຂົາເປັນຄາລະວາດ ແລະ ເຂົາເປັນພະອະລະຫັນກ່ອນຈັ່ງຊີ້ນະ, ເພດຄາລະວາດນີ້ກໍບໍ່ໄດ້ຂວາງກັ້ນຄວາມເປັນພະອະລະຫັນໃດ. ແຕ່ວ່າເວລາເປັນພະອະລະຫັນແລ້ວ ສ່ວນໃຫຍ່ເພິ່ນກໍອອກບວດ. ຄັນບໍ່ອອກບວດ ອາຍຸຊິສັ້ນ. ແຕ່ວ່າຄົນເພິ່ນມີອຸປະນິໄສ ເພິ່ນກໍອອກບວດຢູ່ແລ້ວເນາະ. ຄັນເປັນພະອະລະຫັນແລ້ວ ພະພຸດທະເຈົ້າກໍຊິບວດໃຫ້ໂດຍຄຳວ່າ ທ່ານຈົ່ງເປັນພິກຂຸມາເຖີດ, ທຳອັນເຮົາກ່າວດີແລ້ວ, ທ່ານຈົ່ງປະພຶດພົມມະຈັນເຖີດ. ແຕ່ຄັນໃຜບໍ່ທັນບັນລຸເປັນພະອະລະຫັນ ເພິ່ນກໍຊິເວົ້າຕ່າງນີ້ເດ້. ແຕ່ວ່ານີ້ເພິ່ນເປັນພະອະລະຫັນ ເພິ່ນທຳທີ່ສຸດຂອງຄວາມທຸກແລ້ວແລ້ວ, ກໍພຽງແຕ່ວ່າຢູ່ປະພຶດພົມມະຈັນເທົ່ານັ້ນ ໂດຍບໍ່ມີຄຳວ່າເພື່ອທຳທີ່ສຸດແຫ່ງທຸກໂດຍຊອບ. ເໝືອນກັບທີ່ປະທານແກ່ປັນຈະວັກຄີ ເພາະວ່າຍາສະໄດ້ສຳເລັດເປັນພະອະລະຫັນຕັ້ງແຕ່ກ່ອນບວດນັ້ນເອງ. ການອຸປະສົມບົດແບບນີ້ຮຽກວ່າ ເອຫິພິກຂຸອຸປະສຳປະທາ. ເພິ່ນຕິໄດ້ບວດໂດຍທີ່ພະພຸດທະເຈົ້າບວດໃຫ້ພ້ອມ. ປ້າ ຊ່າງວ່າປະເສີດແທ້ເນາະ. ນີ້ ປາດຖະໜາວ່າຢາກບັນລຸທຳຕໍ່ໜ້າພະພຸດທະເຈົ້າ, ໄດ້ໃຫ້ພະພຸດທະເຈົ້າບວດໃຫ້ຈັ່ງຊີ້ ປ້າ ປະເສີດ. ເຮັດບຸນໄດ້ຫຼາຍນະ. ຕອນນັ້ນເນາະ ພໍດີເຊົ້າວັນນັ້ນ ພະບໍລົມສາສະດາພ້ອມດ້ວຍພະຍາສະ ສະເດັດໄປຍັງເຮືອນຂອງເສດຖີຕາມຄຳອາລາທະນາ, ປະທັບນັ່ງເທິງອາສະນະທີ່ຈັດຕຽມໄວ້. ມານດາ ແລະ ພັນລະຍາເກົ່າຂອງພະຍາສະ ໄດ້ຊ່ວຍກັນຖວາຍພັດຕາຫານ. ເມື່ອສຳເລັດພັດຖະກິດແລ້ວ, ພະພຸດທະອົງຊົງສະແດງອະນຸປຸບພິກະຖາ ແລະ ອະລິຍະສັດສີ່ ໃຫ້ສະຕີທັງສອງຟັງ. ເມື່ອຈົບລົງ, ທ່ານທັງສອງກໍໄດ້ດວງຕາເຫັນທຳ ບັນລຸເປັນພະໂສດາບັນໃນພະພຸດທະສາສະໜາ. ສະແດງຕົນເປັນອຸບາສິກາ ຂໍເຖິງພະລັດຕະນະໄຕຕະຫຼອດຊີວິດ. ທ່ານທັງສອງໄດ້ຊື່ວ່າເປັນອຸບາສິກາຄົນທຳອິດ ຫຼື ລຸ້ນທຳອິດ ທີ່ເຖິງພະລັດຕະນະໄຕໃນພະພຸດທະສາສະໜາ. ທັງພັນລະຍາ ແລະກໍທັງແມ່ເນາະ ກໍຄືນາງສຸສາດາ ໄດ້ເປັນອຸບາສິກາຜູ້ທຳອິດ ຫຼືວ່າລຸ້ນທຳອິດທີ່ເຖິງພະລັດຕະນະໄຕເປັນທີ່ເພິ່ງ. ຈຶ່ງວ່າຝ່າຍອຸບາສິການີ້ແມ່ນແມ່ພະຍາສະ ກໍຄືນາງສຸສາດານີ້. ໂອ້ເນາະ ຄົນທີ່ຖວາຍເຂົ້າໃຫ້ພະພຸດທະເຈົ້າຫັ້ນນະ ແລ້ວຈຶ່ງໄດ້ບັນລຸທຳຫັ້ນ. ຄັນບໍ່ໄດ້ບັນລຸທຳນີ້ ປະ ເປັນໄປບໍ່ໄດ້ຕິເນາະ. ເຂົາເຈົ້າບຸນຫຼາຍຈົນວ່າສາມາດມີໂອກາດໄດ້ເປັນຄົນທີ່ຖວາຍເຂົ້າຫັ້ນນະ ກໍຄິດເບິ່ງແມ. ໄດ້ເປັນຄົນທີ່ຖວາຍເຂົ້າໃຫ້ພະພຸດທະເຈົ້າ, ໃຫ້ພະໂພທິສັດ, ໄດ້ເປັນອາຫານທີ່ສັບປະຍະໃຫ້ພະໂພທິສັດ ໄດ້ເປັນທີ່ສະບາຍ ແລ້ວໄດ້ໄປບຳເພັນພຽນ ແລ້ວຕັດສະຮູ້ເປັນພະພຸດທະເຈົ້າຫັ້ນນະ. ເປັນໄປບໍ່ໄດ້ດອກທີ່ວ່າຄົນແບບນີ້ເນາະ. ອັນນີ້ເຮົາຄິດອີກມຸມໜຶ່ງຫັ້ນນະ ວ່າຊິບໍ່ໄດ້ບັນລຸທຳຫຍັງ, ຊິບໍ່ໄດ້ຮັບການອະນຸເຄາະຈາກພະພຸດທະເຈົ້າ, ບໍ່ໜ້າຊິເປັນໄປໄດ້ເນາະ. ແຕ່ກໍເຊິ່ງເປັນໄປໄດ້ວ່າເພິ່ນບັນລຸທຳແມ່ນບໍ່? ບັນລຸທຳແລ້ວກໍເປັນຄົນທີ່ແບບເຖິງພະລັດຕະນະໄຕຜູ້ທຳອິດພ້ອມຫັ້ນນະ. ສຸດຍອດເນາະ. ດ້ວຍເຫດນີ້ເນາະ ພະພຸດທະອົງຈຶ່ງຊົງຍົກຍ້ອງນາງສຸສາດາ ແມ່ຂອງພະຍາສະ ໃນຕຳແໜ່ງເອຕະທັກຄະ ວ່າເປັນຜູ້ເລີດກວ່າອຸບາສິກາທັງຫຼາຍ ໃນຝ່າຍຜູ້ເຖິງພະລັດຕະນະໄຕກ່ອນອຸບາສິກາທັງປວງ. ນີ້ ອັນນີ້ຄືປະຫວັດນາງສຸສາດາທີ່ເຮົາໄດ້ຟັງເນາະວ່າ ຜູ້ທີ່ເພິ່ນຖວາຍເຂົ້າມັດທຸປາຍາດ ເພິ່ນເປັນເສດຖີເດ້ ເປັນລູກສາວເສດຖີ ຄອບຄົວພໍ່ແມ່ເພິ່ນກໍເປັນເສດຖີ ແຕ່ເພິ່ນກໍມີຄວາມປາດຖະໜາ ສາເຫດທີ່ເພິ່ນມີໂອກາດໄດ້ໄປຖວາຍເຂົ້າມັດທຸປາຍາດ ກໍຄັນເບິ່ງເຫດປັດຈຸບັນກໍຄືເພິ່ນໄປອະທິຖານ ໄປຕັ້ງຄວາມປາດຖະໜາຢູ່ຕົ້ນໄຊໃຫຍ່ນະ ຄິດວ່າມີເທວະດາຢູ່ຫັ້ນ ແລ້ວໄປຂໍສອງຢ່າງແມ່ນບໍ່? ຂໍໃຫ້ໄດ້ສາມີຜູ້ມີບຸນ ມີຊັບສົມບັດ ແລະ ມີຊາດຕະກູນສະເໝີກັນກັບຕົວເອງ ແລ້ວກໍຂໍໃຫ້ລູກຜູ້ທຳອິດເປັນຜູ້ຊາຍ. ສົມຫວັງແລ້ວກໍໄປແກ້ບະ ເວົ້າບ້ານເຮົາ ໄປແກ້ບະ ແຕ່ປາກົດວ່າບໍ່ແມ່ນເທວະດາ ພະໂພທິສັດມາພັກຜ່ອນຊື່ໆເດ້ ນະ ກໍໄດ້ໄດ້ຮັບອາຫານນັ້ນ ແລ້ວກໍໄດ້ສັນ ແລ້ວກໍມາທຳຄວາມພຽນ ແລ້ວກໍບັນລຸທຳເປັນພະພຸດທະເຈົ້າ ແລ້ວກໍຍັງມີໂອກາດນຳນາງສຸຊາດາມາກະເທີນວ່າເນາະ ມາໂປດພະປັນຈະວັກຄີ ມາໄດ້ອະນຸເຄາະນາງສຸຊາດາອີກ ບໍ່ເຫັນບໍ່? ກໍໄດ້ບັນລຸທຳເປັນພະໂສດາບັນ. ຄອບຄົວນີ້ເປັນຄອບຄົວພະອະລິຍະເບິດເດ້. ບັດນີ້ກາຍເປັນວ່າ ພໍ່ຂອງຍາສະກໍເປັນພະໂສດາບັນ, ນາງສຸຊາດາແມ່ຂອງຍາສະກໍເປັນພະໂສດາບັນ, ພັນລະຍາເກົ່າຂອງເພິ່ນກໍເປັນພະໂສດາບັນ. ກາຍເປັນເພິ່ນເອງ ພະຍາສະທີ່ເປັນລູກນາງສຸຊາດາກໍເປັນພະອະລະຫັນ. ອັນນີ້ກໍເປັນປະຫວັດນະ ຂອງຜູ້ຍິງຜູ້ໜຶ່ງ ອຸບາສິກາຜູ້ໜຶ່ງນະ ຜູ້ທຳອິດທີ່ເຖິງພະລັດຕະນະໄຕ ກໍຄືນາງສຸຊາດາ ມາໃຫ້ເຮົາຟັງ. ພະອາຈານຕັ້ງໃຈຢາກເອົາປະຫວັດຂອງອຸບາສິກາທີ່ເປັນຜູ້ເລີດໃນສະໄໝພຸດທະການ ທີ່ພະພຸດທະເຈົ້າຍົກຍ້ອງໄວ້ໃນສະໄໝພຸດທະການມາໃຫ້ເຮົາຟັງ ເວລາມາສັນພັດຕາຫານຢູ່ເຮືອນແມ່ທູນແຕ່ລະເທື່ອ. ອັນນີ້ເປັນເລື່ອງທຳອິດ ເປັນຜູ້ທຳອິດເນາະ ເຖິງເຮົາຊິໄດ້ຟັງມາກ່ອນ ແຕ່ເຮົາກະຟັງເພື່ອລະອຽດຂຶ້ນໄປອີກເນາະ. ກໍຂໍອະນຸໂມທະນາເດີ ໃນບຸນກຸສົນເຈົ້າພາບກໍຄືແມ່ທູນເນາະ ແມ່ແປະ ມາຮ່ວມກັນນະ ຖວາຍພັດຕາຫານ ຖວາຍທານຢູ່ເຮືອນແມ່ທູນນີ້ ກໍຂໍໃຫ້ບຸນກຸສົນນີ້ຈົ່ງເປັນເຫດເປັນປັດໄຈໃຫ້ເຮົາມີຄວາມສຸກຄວາມຈະເລີນ ບໍ່ວ່າທາງໂລກທາງທຳ. ທາງໂລກກໍຂໍໃຫ້ເຮົາເປັນຜູ້ມີໂພຄະ ເຂົ້າຂອງເງິນທອງ ລ້ຽງຕົນລ້ຽງຄອບຄົວໃຫ້ຢູ່ເປັນສຸກ. ທາງທຳກໍຂໍໃຫ້ເຮົາເປັນຜູ້ມີສັດທາ ຕັ້ງໝັ້ນໃນຄຸນຂອງພະລັດຕະນະໄຕ ຮູ້ແຈ້ງພະສັດທຳຂອງພະສຳມາສຳພຸດທະເຈົ້າ ແທງຕະຫຼອດອັດຖະ ແລະ ທຳໂດຍງ່າຍ ຈົນເປັນໄປເພື່ອຄວາມສິ້ນທຸກໃນວັດຕະສົງສານດ້ວຍກັນທຸກທ່ານທຸກຄົນເທີ້ນ.